ສະບາຍດີເນາະ, ຄລິບນີ້ຈະມາທົບທວນຄືນເລື່ອງການເຮັດຮູບຕິດບັດເນາະ, ເຊິ່ງມີຫຼາຍໆທ່ານທີ່ວ່າຢາກໃຫ້ເຮັດຄືນໃໝ່ເນາະ, ເຮັດຄືນໃໝ່ແລ້ວກະມີການພາກສຽງຄືນເນາະ. ມີການພາກສຽງ ແລະ ອະທິບາຍຫຍັງຕ່າງໆເນາະ, ກໍເລີຍຂໍອະນຸຍາດເຮັດຄືນໃໝ່ເນາະ. ແຕ່ວ່າໃນການເຮັດຄລິບນີ້ເນາະ, ໃນການເຮັດຄລິບນີ້ເຮົາຈະມາປ່ຽນຄືນໜ້ອຍໜຶ່ງ. ປ່ຽນຄືນກໍຄືເຮົາຈະເອົາຮູບທ່ານຊາຍເນາະ, ເອົາຮູບທ່ານຊາຍມາເຮັດເນາະ. ແຕ່ກ່ອນອື່ນໝົດເນາະ ກໍຂໍອະນຸຍາດເນາະ, ອະນຸຍາດກັບເຈົ້າຂອງຮູບເນາະ, ຂໍອະນຸຍາດນຳຮູບຂອງທ່ານມາເຮັດຄລິບເພື່ອສອນວິທີການເຮັດຮູບບັດເນາະ. ກ່ອນທີ່ຈະເຂົ້າໄປຊົມຄລິບເນາະ ກໍຢ່າລືມຝາກທ່ານກົດໄລ້ເພຈເຟສບຸກເນາະ, ແລ້ວກະກົດຕິດຕາມທັງຊ່ອງຢູທູບ ຫຼື ກົດຊັບສະໄຄຣບ໌ໃຫ້ຂ້າພະເຈົ້າແດ່ເນາະ. ເພື່ອບໍ່ເປັນການເສຍເວລາເນາະ, ເຮົາມາເລີ່ມເຮັດເລີຍເນາະ, ເລີ່ມລົງມືເຮັດເລີຍ. ເປີດໂປຣແກຣມໂຟໂຕຊອບມາ, ດັບເບິນຄລິກເຂົ້າໄປເນາະ. ຈາກນັ້ນນຳເອົາຮູບທີ່ເຮົາໄດ້ກະກຽມໄວ້ແລ້ວເຂົ້າໂປຣແກຣມໂຟໂຕຊອບ ເພື່ອດຳເນີນການຕັດຕໍ່ຕໍ່ໄປເນາະ, ຄືເຂົ້າໄປເອົາຮູບເນາະ. ຄືຄລິບນີ້ເຮົາຈະເອົາເປັນຮູບທ່ານຊາຍເນາະ, ຊຸດກໍເປັນຊຸດທ່ານຊາຍ. ໂອເຄ ຫຼັງຈາກນັ້ນ ຫຼັງຈາກເລືອກແລ້ວເນາະ, ລາກຮູບເຂົ້າໄປໃສ່ໂປຣແກຣມໂຟໂຕຊອບຄືເກົ່າ. ປຶບ ໂອເຄ ແລ້ວລະເນາະ. ຂັ້ນຕອນຕໍ່ໄປເຮົາມາເລືອກເນາະ, ມາເລືອກສະເພາະຮູບເນາະ, ເລືອກເອົາຮູບເພື່ອໄປໃສ່ກັບສູດນີ້ເນາະ. ໂດຍການໃຊ້ເຄື່ອງມື Quick Selection ຄືເກົ່າເນາະ, ຄລິກເຂົ້າໄປ ປັບຫົວແປງຂຶ້ນເນາະ ເພື່ອໃຫ້ສະດວກໃນການເລືອກ. ແຕ່ຄລິບນີ້ເຮົາຈະມາເລືອກເອົາຮູບເນາະ, ເລືອກເອົາຮູບເພື່ອດຶງຮູບໄປໃສ່ກັບສູດທີ່ເຮົາໄດ້ກຽມໄວ້ນີ້ເນາະ, ເຊິ່ງຕ່າງຈາກຄລິບເກົ່າໜ້ອຍໜຶ່ງເນາະ. ຄລິບທີ່ແລ້ວເຮົາໄດ້ເລືອກສີພື້ນເນາະ, ເລືອກເອົາບໍລິເວນທາງນອກເພື່ອທາສີພື້ນເນາະ, ແຕ່ຄລິບນີ້ເຮົາຊິມາເລືອກເອົາຮູບເນາະ, ເລືອກເອົາຮູບ ດຶງຮູບ ເພື່ອດຶງຮູບໄປໃສ່ກັບສູດເນາະ ຄລິບນີ້. ເລືອກເອົາເລີຍເນາະ, ເລືອກຄ່າວໆກ່ອນ, ເລືອກຄ່າວໆພໍປະມານເນາະ, ເລືອກອອກໄປ. ອຶບ ຖ້າມັນກາຍແບບນີ້ເນາະ ຢ່າລືມເລືອກເຄື່ອງໝາຍລົບຄືເກົ່າເນາະ ເພື່ອ ອຶບ ນີ້ ເລືອກເຄື່ອງໝາຍລົບປຶບ ນີ້ ແຕ່ທີ່ສຳຄັນຕ້ອງຊູມໃຫ້ລະອຽດເນາະ, ຊູມເບິ່ງໃກ້ໆ ເພື່ອໃຫ້ເລືອກໄດ້ຕາມເຊວທີ່ເຮົາຕ້ອງການເນາະ. ຖ້າບໍ່ຊູມເຂົ້າໃກ້ ມັນຈະເລືອກບໍ່ລະອຽດ. ເລືອກໄປເລີຍເນາະ. ຈຸດນ້ອຍໆນີ້ກໍຕ້ອງໄດ້ເລືອກເນາະ ປັບຫົວແປງໃຫ້ມັນເຂົ້າກັບບໍລິເວນທີ່ເຮົາຈະເລືອກ ກໍຄືປັບໃຫ້ນ້ອຍລົງເນາະ. ໂອເຄ ຫຼັງຈາກນັ້ນຖ້າມັນກາຍແບບນີ້ ກໍເລືອກເຄື່ອງໝາຍບວກຄືເກົ່າ. ໂອເຄ ໜ້າຈະປະມານນີ້ເນາະ. ຫຼັງຈາກນັ້ນໃຫ້ເຂົ້າໄປທີ່ Refine Edge ເນາະ ກົດເຂົ້າໄປ ໄປເລືອກບໍລິເວນທີ່ມີສີຂາວນີ້ເນາະ ເລືອກເພື່ອໃຫ້ກົມກືນຄືເກົ່າເນາະ. ຖ້າຫົວແປງມັນນ້ອຍກໍສາມາດປັບເຂົ້າໄປໄດ້ເນາະ ໃນການທີ່ປັບທີ່ຊາຍຈຸດນີ້ແຫຼະນະ. ຊູມເຂົ້າມາໃກ້ໆ ປັບທີ່ຊາຍໃຫ້ມັນພໍດີ ພໍດີກັບບໍລິເວນທີ່ເຮົາຕ້ອງການເລືອກນີ້ເນາະ. ນີ້ ທາງນີ້ຄືກັນເນາະ. ໂອເຄ ໂອເຄ ຫຼັງຈາກນັ້ນໃຫ້ກົດໂອເຄໄປ ປຶບ ໂອເຄ ໄດ້ລະ. ຕໍ່ໄປເຮົາຈະມາດຶງຮູບນີ້ໄປໃສ່ສູດເນາະ, ແຕ່ກ່ອນທີ່ຈະດຶງໄປກໍຕ້ອງມາລວມເລເຢີກ່ອນເນາະ, ລວມເລເຢີລະຫວ່າງເລເຢີອອຣິຈິນໍໂຕນີ້ກັບເລເຢີມາສເນາະ, ລວມກັນກ່ອນເພື່ອໃຫ້ສາມາດຍ້າຍຮູບໄປໄດ້ສະດວກເນາະ, ໂດຍການກົດທີ່ເມົາໃສ່ ກົດຄລິກຂວາທີ່ເມົາໃສ່ທີ່ຮູບເລເຢີມາສນີ້ເນາະ, ເລື່ອນໄປໃສ່ທີ່ Apply Layer Mask ເນາະ. ໂອເຄ ຫຼັງຈາກນັ້ນຢ່າລືມຄລິກໄປທີ່ເຄື່ອງມື Move Tool ເນາະ, ແລ້ວກະຄລິກຮູບໄປໃສ່ເລີຍ. ນີ້ ລາກມາໃສ່ຄືເກົ່າເນາະ. ແຕ່ໃນທີ່ນີ້ເຮົາ ຄັນຖ້າກໍລະນີເຮົາເຮັດແບບນີ້ ເຮົາຕ້ອງໄດ້ປັບຮູບໃສ່ກັບເສື້ອ ໂດຍການກົດເຂົ້າໄປທີ່ Edit ເນາະ, ຄລິກທີ່ Free Transform ເນາະ, ປຶບ ສາມາດຫຍໍ້ຂະຫຍາຍໄດ້. ແຕ່ກ່ອນທີ່ຈະຫຍໍ້ຂະຫຍາຍໄດ້ເນາະ ກໍຢ່າລືມກົດປຸ່ມຄີບອດຄ້າງໄວ້ເນາະ, ກົດປຸ່ມ Shift ຢູ່ເທິງຄີບອດຄ້າງໄວ້ເນາະ ເພື່ອບໍ່ໃຫ້ສະເກວມັນປ່ຽນເນາະ. ຖ້າສົມມຸດກໍລະນີເຮົາບໍ່ກົດເນາະ ເວລາເຮົາປັບນະ ສະເກວມັນກໍສາມາດ ເຫັນບໍ່ ມັນຈະປ່ຽນຮູບພາບ. ເພາະສະນັ້ນ ຄັນຖ້າເຮົາບໍ່ກົດ ມັນຊິເຮັດໃຫ້ຮູບຂອງເຮົາ ມັນຈະບໍ່ຄືກັບສະພາບເດີມເນາະ, ບາງເທື່ອອາດຈະຮູບໜ້າຍາວບໍ ໜ້າສັ້ນກໍວ່າກັນໄປເນາະ. ເພາະສະນັ້ນເຮົາຕ້ອງໄດ້ກົດເນາະ. ເພາະສະນັ້ນເຮົາຕ້ອງໄດ້ກົດ ຕ້ອງໄດ້ກົດສະເກວຄ້າງໄວ້ລະ ເພື່ອປັບຮູບເນາະ. ແຕ່ບໍ່ຕ້ອງຕົກໃຈເນາະ ຖ້າຮູບມັນເປັນແບບນີ້. ຫຼັງຈາກນັ້ນກົດເຄື່ອງໝາຍຖືກເນາະ, ບໍ່ຕ້ອງຕົກໃຈເນາະ. ຖ້າກໍລະນີຮູບເຮົາຢູ່ເທິງເສື້ອແບບນີ້ ຢ່າລືມວ່າມາເບິ່ງເລເຢີເນາະ. ມີແຕ່ເຮົາຈະເລືອກເອົາເລເຢີນີ້ເນາະ, ເລເຢີເສື້ອນີ້ຂຶ້ນ ລາກຂຶ້ນໄປໃສ່ເທິງ ມັນຈະເຂົ້າແບບນີ້ເນາະ. ຫຼັງຈາກນັ້ນ ເຮົາກໍຈະມາປັບເສື້ອບາດນີ້, ປັບເສື້ອໃຫ້ເຂົ້າກັບສັດສ່ວນຄໍເນາະ ໂດຍການກົດຊູມເຂົ້າເນາະ ເພື່ອເບິ່ງສະດວກເນາະ. ຕໍ່ໄປເຮົາຈະມາປັບຮູບຄືເກົ່າເນາະ, ປັບປ່ຽນຮູບເສື້ອນີ້ຄືເກົ່າ. ເຮົາສາມາດໄປກົດທີ່ Edit ເຂົ້າໄປທີ່ Free Transform ເນາະ, ກົດເຂົ້າໄປປຶບ ເຮົາສາມາດປັບໃຫ້ເສື້ອເຂົ້າກັບຄໍໄດ້ນະ ເພື່ອໃຫ້ມັນເບິ່ງແລ້ວດູດີ. ໂອເຄ ສ່ວນທີ່ມັນກາຍ ເຮົາຈຶ່ງມາຕັດຕື່ມເທື່ອໜຶ່ງເນາະ ແລ້ວຈຶ່ງມາລຶບອອກເອົາ. ຫຼັງຈາກນັ້ນຄລິກທີ່ເຄື່ອງໝາຍຖືກ. ສັງເກດເນາະ ສັງເກດວ່າຕອນນີ້ເສື້ອສູດຂອງເຮົາມັນກິນຢູ່ທີ່ຮູບຄົນເນາະ ເພາະສະນັ້ນເຮົາຕ້ອງໄດ້ຕັດສ່ວນທີ່ເຫຼືອອອກເນາະ. ຂັ້ນຕອນໃນການຕັດກໍຄືເຮົາມາໃສ່ເຄື່ອງມືເນາະ Eraser Tool ເນາະ ກົດເຂົ້າໄປ ປຶບ ຄລິກໃສ່ບໍລິເວນທີ່ເຮົາຕ້ອງການລົບເນາະ ປຶບ ນີ້ ເບິ່ງນີ້ຄືກັນເນາະ ສາມາດຄລິກໃສ່ນີ້ ເລືອກຕາມບໍລິເວນທີ່ເຮົາ ລົບຕາມບໍລິເວນນີ້ເນາະ ຄືເບິ່ງນີ້ ນີ້ກະລົບພໍປະມານເນາະ. ອັນນີ້ຈະເຮັດໃຫ້ເບິ່ງຄ່າວໆກ່ອນເນາະ. ປະມານນີ້ເນາະ ປະມານນີ້. ໂອເຄເນາະ ປະມານນີ້ເນາະ. ແຕ່ຢ່າລືມສັງເກດເນາະ ຕອນນີ້ເນາະ ຄືຕອນນີ້ນີ້ມັນຈະ ຄືຮູບຄໍນີ້ ມັນຈະອັນນັ້ນເນາະ ມັນຈະເຫັນຊ່ອງວ່າງຢູ່ນີ້ເນາະ ກໍບໍ່ເປັນຫຍັງເນາະ ເຮົາສາມາດລຶບໄດ້ເນາະ ລຶບເພື່ອເອົາຜິວໜັງນີ້ມາບັງເຂົ້າຊ່ອງວ່າງນີ້ຄືເກົ່ານະ ໂດຍການກົດເຂົ້າໄປທີ່ເລເຢີເນາະ ເລເຢີຮູບນີ້ເນາະ ປຶບ ແລ້ວຕໍ່ໄປແມ່ນເຮົາຈະມາໃສ່ເຄື່ອງມື Clone Stamp Tool ເນາະ ການກົດເຂົ້າໄປປຶບ ໄປປັບຄ່າ Opacity ຂອງມັນເນາະ ປັບໂລດ ປັບຫຼາຍໆໂລດ ກະປັບຫຼາຍໆກໍໄດ້. ທີ່ຈິງເຮົາກະ ເຮົາປັບແລ້ວແຕ່ງານເຮົາເນາະ ແຕ່ອັນນີ້ເຮົາ ບ່ອນທີ່ເຮົາບໍ່ໄດ້ເກັບກຳລາຍລະອຽດ ເຮົາປັບຫຼາຍໆກໍໄດ້ ເປັນ 100 ເລີຍກໍໄດ້. ແຕ່ຄັນຫາກກໍລະນີເຮົາເກັບກຳລະອຽດ ເຮົາຕ້ອງໄດ້ປັບນ້ອຍໆເນາະ ປັບເພື່ອໃຫ້ພໍດີພໍງາມເນາະ. ແຕ່ໃນທີ່ນີ້ຊິປັບໃຫ້ເຕັມ 100 ເລີຍເນາະ ປຶບ. ຂັ້ນຕອນຕໍ່ໄປເນາະ ມີແຕ່ເຮົາຈະເອົາບໍລິເວນຜິວໜັງຈຸດນີ້ເພື່ອມາບັງບ່ອນທີ່ວ່າມັນມີຊ່ອງວ່າງນີ້ເນາະ ໂດຍການກົດໄປທີ່ຄີບອດເນາະ ກົດ Alt ຢູ່ທີ່ຄີບອດເນາະ ແລ້ວເອົາເມົາໄປຄລິກ ເອົາເມົາໄປຊີ້ໃສ່ຈຸດຜິວໜັງທີ່ເຮົາຕ້ອງການເນາະ ເຮົາຕ້ອງການເພື່ອເອົາມາບັງຈຸດທີ່ມັນມີຊ່ອງວ່າງນີ້ເນາະ ໂດຍການກົດ Alt ຢູ່ທີ່ຄີບອດເນາະ ກົດ Alt ຄ້າງໄວ້ປຶບເນາະ ຈະເຫັນສັງເກດແບບນີ້ລະ. ຫຼັງຈາກນັ້ນໃຫ້ກົດທີ່ເມົາເບື້ອງຊ້າຍນີ້ເນາະ ຄລິກບາດໜຶ່ງປຶບ ແລ້ວຫຼັງຈາກນັ້ນເຮົາກໍມາທາຕາມບໍລິເວນທີ່ມີຊ່ອງວ່າງນີ້ເນາະ ປຶບ ຮຽບຮ້ອຍເນາະ. ມາຮອດນີ້ຖືວ່າໃກ້ຊິສຳເລັດແລ້ວເນາະ. ຕໍ່ໄປເຮົາຈະມາປ່ຽນສີພື້ນ ສີພື້ນໃຫ້ກັບຮູບນີ້ເນາະ. ໃນຄລິບນີ້ເນາະ ເຮົາຈະເອົາເປັນພື້ນສີຂາວເນາະ. ຄລິບທີ່ແລ້ວນີ້ເຮົາເອົາເປັນພື້ນສີຟ້າເນາະ ແຕ່ຄລິບນີ້ເຮົາຊິປ່ຽນເປັນພື້ນສີຂາວເນາະ. ຂັ້ນຕອນໃນການປ່ຽນສີພື້ນເນາະ ກໍຄືເຮົາຕ້ອງມາໃສ່ເຄື່ອງມືຕົວນີ້ຄືເກົ່າເນາະ Brush Tool ຄືເກົ່າ ແລ້ວກົດເຂົ້າໄປເຄື່ອງມື Brush Tool ເນາະ ຄລິກປຶບ ແລ້ວມາເລືອກທີ່ເລເຢີຕົວນີ້ເນາະ ເລເຢີສີພື້ນນີ້ເນາະ ກົດເອົາ ຈະມີເລເຢີສີພື້ນນີ້ເນາະ ໄປເລືອກອັນນີ້ປຶບ ຫຼັງຈາກນັ້ນໃຫ້ໄປປ່ຽນສີເຮົາຕ້ອງການເນາະ. ຢາກໄດ້ສີຟ້າ ເຮົາກໍຄລິກເອົາສີຟ້າ ໂອເຄເນາະ. ແຕ່ໃນທີ່ນີ້ເຮົາຊິເອົາເປັນສີຂາວເນາະ ຄລິບນີ້ເຮົາຈະເອົາເປັນສີຂາວ ເຮົາຈະມາເລືອກເອົາສີຂາວ ກົດໂອເຄປຶບເນາະ. ຫຼັງຈາກນັ້ນເຮົາກໍມາທາສີຕາມບໍລິເວນພື້ນນີ້ເນາະ ກໍຄືດຽວຊິປັບຫົວແປງໃຫ້ມັນໃຫຍ່ຂຶ້ນເນາະ ເພື່ອໃຫ້ໄວໃນການທາສີເນາະ. ນີ້ ນີ້ ສີພື້ນຈະເປັນສີຂາວ. ໂອເຄ ຫຼັງຈາກນັ້ນເຮົາຈະມາຕັດເນາະ ຕັດເພື່ອໃຫ້ສັດສ່ວນລະຫວ່າງຮູບກັບສູດໃຫ້ມັນເຂົ້າກັນເນາະ ໃຫ້ມັນເຂົ້າ ໃຫ້ມັນເບິ່ງພໍດີພໍງາມເນາະ ໂດຍການໃຊ້ເຄື່ອງມືຕົວນີ້ຄືເກົ່າເນາະ Crop Tool ເນາະ. ຄລິກເຂົ້າໄປປຶບ ຄລິກເຂົ້າ Crop Tool ປຶບ ມັນຈະຂຶ້ນແບບນີ້ ເຮົາສາມາດປັບເນາະ ປັບໄປເລີຍເນາະ ເພື່ອໃຫ້ພໍດີພໍງາມເນາະ ປະມານນີ້. ຄິດວ່າໂອເຄ ຫຼັງຈາກນັ້ນເຮົາກະຄລິກເຄື່ອງໝາຍຖືກປຶບ ນີ້ ປະມານນີ້ເນາະ. ຫຼັງຈາກໄດ້ແລ້ວເນາະ ຕໍ່ໄປເຮົາຈະມາປັບຂະໜາດໃຫ້ເປັນຮູບ 3x4 ເນາະ. ໂອເຄ ໄດ້ແລ້ວເນາະ. ຫຼັງຈາກນັ້ນເຮົາກໍມາລວມໄຟລ໌ເນາະ. ເຮົາສາມາດລວມໄຟລ໌ໂດຍການຄລິກທີ່ເລເຢີໃດກໍໄດ້ເນາະ, ຄລິກຂວາໃສ່ເລເຢີໃດກໍໄດ້ເນາະ, ຄລິກຂວາເຂົ້າໄປປຶບ ໄປເລື່ອນໃສ່ Flatten Image ເນາະ. ປຶບ ນີ້ລວມໄຟລ໌ໃຫ້ເຮົາລະ. ຂັ້ນຕອນຕໍ່ໄປເນາະ ເຮົາຈະມາສ້າງອີກຕື່ມໄຟລ໌ໜຶ່ງ ເພື່ອເຮົາຈະມາຕັ້ງໃຫ້ເປັນຂະໜາດ 3x4 ໂດຍການເຂົ້າໄປທີ່ໄຟລ໌ເນາະ, ກົດທີ່ໄຟລ໌ ຄລິກເຂົ້າໄປ New ເນາະ. ປຶບ ໂອເຄ. ຫຼັງຈາກນັ້ນເຮົາຈະມາປັບຂະໜາດເນາະ ໃຫ້ເປັນ 3x4 ເນາະ ນະຕອນນີ້ ຄື Width ນີ້ຈະເປັນລວງກວ້າງເນາະ, ລວງກວ້າງເຮົາຈະໃຊ້ເປັນເລກ 3 ເນາະ, ສ່ວນ Height ຈະເປັນລວງສູງເນາະ ເຮົາຈະໃຊ້ເປັນ 4 ເນາະ, ສ່ວນ Solution ນີ້ເຮົາຊິມາໃສ່ທີ່ 100 ກໍໄດ້ເນາະ ໃຫ້ 100 ຄືເກົ່າກໍໄດ້. ໂອເຄ ຫຼັງຈາກນັ້ນ ຊື່ນີ້ເຮົາປ່ຽນກໍໄດ້ ຫຼືບໍ່ປ່ຽນກໍໄດ້ ແຕ່ວ່າເພື່ອໃຫ້ຈື່ເນາະ ເຮົາຈະປ່ຽນເນາະ ປ່ຽນເປັນ 3x4 ຢູ່ນີ້ເນາະ ຊື່ມັນ. ຈາກນັ້ນໂອເຄ ກົດໂອເຄໄປເລີຍ ປຶບ ນີ້ ໄດ້ 3x4 ມາແລ້ວເນາະ. ຂັ້ນຕອນຕໍ່ໄປເນາະ ເຮົາຈະມາເລືອກເອົາຮູບເນາະ. ຂັ້ນຕອນຕໍ່ໄປເຮົາຈະມາເລືອກເອົາຮູບ ເພື່ອໄປໃສ່ ເພື່ອຈະເອົາໄປປັບຂະໜາດໃຫ້ໄດ້ 3x4 ເນາະ. ໂດຍການກົດທີ່ເຄື່ອງມື Move Tool ຄືເກົ່າເນາະ ເພື່ອສາມາດຍ້າຍຮູບໄດ້ເນາະ. ຕໍ່ໄປກໍຄລິກໃສ່ຮູບເນາະ ລາກມາໃສ່ແທັບ 3x4 ນີ້ນະ ລາກມາໃສ່ປຶບ ວາງປັບເນາະ. ໂອເຄ ມາລະ. ຫຼັງຈາກນັ້ນ ອາດຈະປັບໃຫ້ເຂົ້າກັບຂອບເຂດທີ່ເຮົາຕັ້ງໄວ້ເນາະ ກໍຄື 3x4 ເນາະ ໂດຍການທີ່ເຂົ້າໄປທີ່ Image ຄືເກົ່າ ເຂົ້າໄປທີ່ Free Transform ເນາະ ຄືເກົ່າ ອຶບ ຊູມເຂົ້າເນາະ ຊູມອອກມາກ່ອນເນາະ. ຈະມາປັບໃຫ້ເຂົ້າກັບຂະໜາດນີ້ກໍຄືເກົ່າເນາະ. ແຕ່ທຸກຄັ້ງທີ່ເຮົາຈະປັບຫຍໍ້ ຫຼື ຂະຫຍາຍຮູບ ຢ່າລືມກົດປຸ່ມ Shift ຢູ່ຄີບອດເນາະ ເພື່ອຮັກສາສະເກວຂອງຮູບໄວ້ຄືເກົ່າເນາະ. ໂອເຄ ປະມານນີ້ເນາະ. ຫຼັງຈາກນັ້ນກົດທີ່ເຄື່ອງໝາຍຖືກປຶບ ໂອເຄ ໄດ້ລະ. ຕອນນີ້ເຮົາໄດ້ 3x4 ລະ. ຂັ້ນຕອນຕໍ່ໄປເນາະ ເຮົາຈະມາສ້າງອີກຕື່ມໄຟລ໌ໜຶ່ງເນາະ ຄືສ້າງໄຟລ໌ເປັນ A4 ເນາະ ຂະໜາດເປັນ A4. ຄລິກເຂົ້າໄປທີ່ໄຟລ໌ຄືເກົ່າ ເອົາ New ເນາະ. ອັນນີ້ຊື່ມັນນີ້ເຮົາໃສ່ເປັນ A4 ຊະ ເພື່ອຄວາມໃຫ້ຈື່ງ່າຍເນາະ. ສ່ວນ Width ນີ້ໃສ່ເປັນ 21 ເນາະ Height ນີ້ແມ່ນ 29.7 ເນາະ. ອັນນີ້ແມ່ນຂະໜາດມາດຕະຖານຂອງ A4 ເນາະ. ຫຼັງຈາກນັ້ນກົດໂອເຄປຶບ. ຕໍ່ໄປແມ່ນເຮົາຈະມາເອົາຮູບ 3x4 ນີ້ເນາະ ເພື່ອດຶງໄປໃສ່ A4 ດຶງມາໃສ່ A4 ວາງປຶບເນາະ ໄດ້ລະ. ອັນນີ້ຄືຂະໜາດ 3x4 ເນາະ 3x4. ນະ ຕອນນີ້ເນາະ ມັນສີພື້ນກໍສີຂາວເນາະ ເວລາປິ່ນອອກມາສີເຈ້ຍກໍເປັນສີຂາວ. ເວລາເຮົາຕັດ ເຮົາຊິບໍ່ຮູ້ຂອບເຂດມັນປານໃດເນາະ. ເພາະສະນັ້ນ ຖ້າເຮົາຢາກສະດວກ ຫຼື ຢາກງ່າຍ ເຮົາສາມາດເພີ່ມຂອບໃຫ້ກັບຮູບ 3x4 ຕົວນີ້ເນາະ ໂດຍການກົດເຂົ້າໄປທີ່ເຄື່ອງມືຕົວນີ້ເນາະ Add a Layer Style ເນາະ. ກົດເຂົ້າໄປປຶບ ເລື່ອນໄປໃສ່ທີ່ Stroke ເນາະ ປຶບ ນີ້ ມັນຈະເປັນຂອບແບບນີ້ໃຫ້ເຮົາສະດວກໃນການຕັດເນາະ. ຖ້າມັນໃຫຍ່ເກີນ ເຮົາກໍຈະມາປັບຢູ່ນີ້ໄດ້ເນາະ ໃສ່ເປັນ 1 ຊະ. ໂອເຄ ຫຼັງຈາກນັ້ນ Copy ເນາະ Copy ຮູບ ເພື່ອເຮົາຈະມາສ້າງໃຫ້ເປັນຫຼາຍໆຮູບພ້ອມກັນ ໂດຍສະເພາະແມ່ນເຮົາຕ້ອງການສັ່ງປິ່ນຫັ້ນນະເນາະ ເປັນໂຫຼໜຶ່ງ ຫຼື ເຄິ່ງໂຫຼເນາະ ເຮົາສາມາດ Copy ຍ້າຍໆໆອອກໄປເລີຍເນາະ. ຂັ້ນຕອນໃນການ Copy ເນາະ ງ່າຍໆ ເອົາແບບງ່າຍໆ ລັດໆເລີຍເນາະ ໂດຍການກົດຢູ່ທີ່ຄີບອດເນາະ. ກົດ Ctrl ບວກ J ເນາະ ປຶບ ສັງເກດວ່າມັນຈະມາສ້າງເລເຢີໃຫ້ເຮົາໃໝ່ຢູ່ນີ້ເນາະ ໜຶ່ງ ສອງ ສອງເລເຢີແລ້ວເນາະ. ເຮົາຈະສ້າງເປັນເຄິ່ງໂຫຼ ເຄິ່ງໂຫຼຕ້ອງແມ່ນຫົກໃບເນາະ ເພາະສະນັ້ນ ເຮົາຕ້ອງມາສ້າງຢູ່ທີ່ຫົກເລເຢີເນາະ. ອັນນີ້ມີສອງເລເຢີລະ ຕ້ອງມາສ້າງຕື່ມສີ່ເລເຢີເນາະ. ສອງລະ ກົດ Ctrl J ຄືເກົ່າເນາະ ສາມ ສີ່ ຫ້າ ຫົກ ນີ້ໄດ້ຫົກເລເຢີລະ. ຫຼັງຈາກນັ້ນ ເຮົາຈະມາຈັດນະ ຈັດຕາມຮູບເລີຍ ຈັດໃຫ້ສະດວກ ຈັດເພື່ອໃຫ້ເບິ່ງງ່າຍເນາະ ເວລາສັ່ງປິ່ນມັນກໍຈຶ່ງງ່າຍ. ເລືອກໄປເລີຍເນາະ ປຶບ ນີ້ ໄດ້ແລ້ວເນາະ ຮູບເຮົາໄດ້ລະເຄິ່ງໂຫຼ. ແຕ່ຖ້າເຮົາຢາກປິ່ນໂຫຼໜຶ່ງ ຖ້າເຮົາຢາກໄດ້ໂຫຼໜຶ່ງ ເຮົາກະຄືເກົ່າເນາະ ສາມາດເລືອກແລ້ວກະ copy ຄືເກົ່າເນາະ ໂດຍການກົດເມົາສ໌ລາກໄປເລີຍເນາະ ນີ້ເນາະ ລາກທັງຫົກເລເຢີພ້ອມກັນເລີຍເນາະ. ປຶບ ນີ້ຈະໄດ້ແລ້ວນີ້ ນີ້ມັນຈະເລືອກທັງຫົກຮູບພ້ອມກັນເລີຍ. ຂັ້ນຕອນຕໍ່ໄປເນາະ ເຮົາກົດ J ກໍໄດ້ ກົດ Ctrl J. ຂັ້ນຕອນຕໍ່ໄປເນາະ ເຮົາຊິກົດ Ctrl J ຄືເກົ່າກໍໄດ້ ຫຼືເຮົາຊິມາຄລິກທີ່ແຖວເລເຢີເນາະ ຄລິກຕົວໃດກໍໄດ້ເນາະ ແຖວເລເຢີໃດກໍໄດ້ ຄລິກຂວາໃສ່ມັນເນາະ ຄລິກຂວາປຶບ ເລື່ອນມາໃສ່ຕົວນີ້ເນາະ Duplicate Layer ເນາະ Duplicate Layer ເນາະ ກົດເຂົ້າໄປປຶບ ໂອເຄ ປັບ ມັນຈະສ້າງໃຫ້ເຮົາອີກຕື່ມເນາະ ມັນຈະສ້າງໃຫ້ເຮົາອີກຕື່ມຫົກເລເຢີ ກໍຄືຫົກຮູບເນາະ. ຫຼັງຈາກນັ້ນກໍຈັດໄປເລີຍເນາະ ດຶງລົງມາ. ໂອເຄ ມາຮອດນີ້ຖືວ່າສຳເລັດເນາະ. ສຳເລັດເນາະ ໃນການເຮັດຮູບຕິດບັດເນາະ. ຂອບໃຈຫຼາຍໆເນາະ ທີ່ທ່ານສະຫຼະເວລາເຂົ້າມາເບິ່ງເນາະ. ຢ່າລືມກົດໄລ ກົດຕິດຕາມເນາະ ຊ່ອງຢູທູບ ເພື່ອຈະບໍ່ພາດໃນຄລິບຕໍ່ໄປເນາະ. ຂໍຂອບໃຈ.